ສະບາຍດີຕອນເຊົ້າທ່ານຜູ້ຊົມ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ພົບກັນໃນຂ່າວເຊົ້າວັນຈັນ ວັນທີ 3 ສິງຫາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ ໃນການນຳສະເໜີຂ່າວເຊົ້າໃນພາກນີ້. ສະບາຍດີຕອນເຊົ້າ ພັນງາ. ເຈົ້າ ສະບາຍດີຕອນເຊົ້າ. ມາພົບກັນມື້ນີ້ກໍຖືວ່າຢູ່ໃນໄລຍະຕົ້ນເດືອນເນາະ ຕົ້ນເດືອນ ອາທິດຕົ້ນເດືອນອີກເນາະ. ເຈົ້າ ແລະ ຂ່າວເຊົ້າໃນມື້ນີ້ກໍເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ເຮົາເລີ່ມດ້ວຍຂ່າວຈາກທາງວຽກງານທາງດ້ານໂພຊະນາການ, ເຊິ່ງໄດ້ມີກອງປະຊຸມຄະນະກຳມະການແຫ່ງຊາດດ້ານໂພຊະນາການ ເພື່ອລາຍງານເຖິງຜົນສຳເລັດທີ່ພົ້ນເດັ່ນຂອງທາງການຈັດຕັ້ງປະຕິບັດແຜນປະຕິບັດງານແຫ່ງຊາດດ້ານໂພຊະນາການ ແລະ ແຜນບຸລິມະສິດໃນປີ 2025. ກອງປະຊຸມພາຍໃຕ້ການເປັນປະທານຂອງຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຄະນະກຳມະການແຫ່ງຊາດດ້ານໂພຊະນາການ. ເຂົ້າຮ່ວມມີທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ, ຮອງປະທານຄະນະກຳມະການແຫ່ງຊາດດ້ານໂພຊະນາການ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ໄດ້ກ່າວວ່າ ວຽກງານໂພຊະນາການແມ່ນການເຊື່ອມໂຍງກັນຢ່າງໃກ້ຊິດກັບການພັດທະນາຊັບພະຍາກອນມະນຸດ. ໂພຊະນາການທີ່ດີແມ່ນເປັນພື້ນຖານ ແລະ ເປັນຜົນໄດ້ຮັບຂອງການພັດທະນາມະນຸດ, ເຊິ່ງການພັດທະນາຊັບພະຍາກອນມະນຸດແມ່ນສຸມໃສ່ການຂະຫຍາຍຄວາມອາດສາມາດຂອງຄົນ, ເຮັດໃຫ້ເຂົາເຈົ້າສາມາດດຳລົງຊີວິດໂດຍຢູ່ຢ່າງມີສຸຂະພາບທີ່ດີ ແລະ ແຂງແຮງທາງດ້ານຮ່າງກາຍ ແລະ ຈິດໃຈ, ສາມາດເປັນກຳລັງແຮງປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດຢ່າງແຂງແຮງ. ພ້ອມດຽວກັນນັ້ນ, ວຽກງານໂພຊະນາການກໍແມ່ນນອນຢູ່ໃນເປົ້າໝາຍການພັດທະນາແບບຍືນຍົງ ເປົ້າໝາຍທີ 2 ໃນການຈັດຕັ້ງປະຕິບັດຜ່ານມາແມ່ນມີຜົນສຳເລັດທີ່ພົ້ນເດັ່ນ ແລະ ກໍຍັງມີສິ່ງທີ່ທ້າທາຍສູງ, ເຊິ່ງເປັນອຸປະສັກທີ່ຈະບັນລຸເປົ້າໝາຍທີ່ວາງໄວ້, ໂດຍສະເພາະກໍແມ່ນການຫຼຸດຜ່ອນຂາດສານອາຫານປະເພດລວງສູງບໍ່ໄດ້ມາດຕະຖານ ແລະ ນ້ຳໜັກຫຼຸດມາດຕະຖານ, ການຂາດຈຸລະສານອາຫານ, ລວມໄປເຖິງການຂາດວິຕາມິນ R, ການຂາດທາດເຫຼັກ, ເພື່ອເຮັດໃຫ້ວຽກງານຂອງໂພຊະນາການສາມາດບັນລຸຕາມຄາດໝາຍໃນຫຼາຍດ້ານຂຶ້ນນັ້ນ ແລະ ກໍໃຫ້ກ້າວຫຍັບເຂົ້າໃກ້ຫາກັບຄາດໝາຍເປົ້າໝາຍຂອງການພັດທະນາແບບຍືນຍົງ, ໂພຊະນາການທີ່ດີໃນການຊ່ວຍຫຼຸດຜ່ອນພາວະຮ່າງກາຍເຕ້ຍຈ່ອຍຜອມ, ການຂາດຈຸລັງສານອາຫານ, ນ້ຳໜັກເກີນ, ໂລກອ້ວນ ແລະ ພະຍາດຕິດຕໍ່ທີ່ບໍ່ກ່ຽວຂ້ອງກັບອາຫານການກິນ, ລວມໄປເຖິງໂພຊະນາການ ເຊິ່ງຊ່ວຍເສີມສ້າງພູມຕ້ານທານ ແລະ ກໍຊ່ວຍຫຼຸດຜ່ອນການເຈັບປ່ວຍ, ລວມໄປເຖິງອັດຕາການຕາຍຂອງເດັກໄດ້ຮັບສານອາຫານທີ່ຄົບຖ້ວນ. ດ້ານໂພຊະນາການຈະມີການພັດທະນາທາງດ້ານມັນສະໝອງ ແລະ ມີຄວາມພ້ອມໃນການໄປໂຮງຮຽນຕາມໄວອາຍຸ ແລະ ມີຄວາມສາມາດໃນການຮຽນຮູ້, ມີຜົນງານທາງດ້ານວິຊາການທີ່ດີ. ເດັກທີ່ຂາດສານອາຫານຈະເຮັດໃຫ້ການພັດທະນາທາງດ້ານສະຕິປັນຍານັ້ນຫຼຸດລົງຢ່າງຖາວອນ, ໂດຍສະເພາະກໍແມ່ນເດັກໃນໄລຍະ 1,000 ມື້ທຳອິດໃນທ້ອງຂອງແມ່ໄປຈົນຮອດອາຍຸ 6 ເດືອນ. ກອງປະຊຸມໃນຄັ້ງນີ້ແມ່ນເພື່ອເປັນການລາຍງານເຖິງຜົນສຳເລັດທີ່ພົ້ນເດັ່ນຂອງການຈັດຕັ້ງປະຕິບັດແຜນປະຕິບັດງານແຫ່ງຊາດດ້ານໂພຊະນາການ ແລະ ບຸລິມະສິດໃນປີ 2025 ລວມເຖິງຜົນສຳເລັດ ແລະ ສິ່ງທ້າທາຍໃນການຈັດຕັ້ງປະຕິບັດແຜນປະຕິບັດງານແຫ່ງຊາດແຕ່ປີ 2021 ເຖິງ 2025 ພ້ອມທັງຈະໄດ້ມີການພິຈາລະນາຮັບຮອງຍຸດທະສາດແຫ່ງຊາດດ້ານໂພຊະນາການ 2026 ເຖິງ 2035 ແລະ ແຜນປະຕິບັດງານແຫ່ງຊາດດ້ານໂພຊະນາການ 2026 ເຖິງ 2030 ແລະ ອື່ນໆ. ໃນຕອນເຊົ້າຂອງວັນທີ 30 ກໍລະກົດ 2026 ທີ່ຜ່ານມາ, ທ່ານ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ຜູ້ຊີ້ນຳຮອບດ້ານຢູ່ແຂວງຜົ້ງສາລີ ພ້ອມຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ທາງເມືອງບຸນໃຕ້ ແຂວງຜົ້ງສາລີ. ໂອກາດນີ້ໄດ້ຮັບຟັງການລາຍງານສະພາບໂດຍລວມຂອງເມືອງ ແລະ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງ ກໍຄືການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2026 ຂອງເມືອງບຸນໃຕ້ ໂດຍເສດຖະກິດຂອງເມືອງເຕີບໂຕ 9.87 ສ່ວນຮ້ອຍ, ສາມາດສ້າງມູນຄ່າຜະລິດຕະພັນພາຍໃນໄດ້ 587.56 ຕື້ກີບ, ບັນລຸ 54.96 ສ່ວນຮ້ອຍຂອງແຜນການປີ. ໃນນີ້ຂະແໜງກະສິກຳປ່າໄມ້ກວມເອົາ 26.33 ສ່ວນຮ້ອຍ, ຂະແໜງອຸດສາຫະກຳຫັດຖະກຳກວມ 66.73 ສ່ວນຮ້ອຍ, ຂະແໜງບໍລິການກວມ 6.94 ສ່ວນຮ້ອຍ. ລາຍຮັບສະເລ່ຍຕໍ່ຫົວຄົນບັນລຸ 862 ໂດລາສະຫະລັດ. ພາຍຫຼັງໄດ້ຮັບຟັງການລາຍງານ, ສະຫາຍ ວັນໄຊ ພອງສະຫວັນ ກໍໄດ້ເຈາະຈີ້ມບາງບັນຫາທີ່ເຫັນວ່າຍັງບໍ່ສາມາດຕີລາຄາອອກຢ່າງຈະແຈ້ງ, ໂດຍໄດ້ເນັ້ນໜັກໃຫ້ອຳນາດການປົກຄອງແຕ່ລະຂັ້ນໃຫ້ເພີ່ມທະວີໃນການສ້າງການຫັນປ່ຽນ ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນກວ່າເກົ່າ, ສືບຕໍ່ເອົາໃຈໃສ່ໃນການພັດທະນາເສດຖະກິດສັງຄົມ, ການຜະລິດກະສິກຳ, ການປູກ, ການລ້ຽງ, ສົ່ງເສີມເສດຖະກິດພູມປັນຍາຂອງປະຊາຊົນທີ່ສາມາດຜະລິດເປັນສິນຄ້າເພື່ອສະໜອງພາຍໃນເມືອງ, ພາຍໃນແຂວງ ຫຼື ສ້າງເປັນສິນຄ້າໂອດອບເພື່ອສົ່ງອອກ, ສ້າງຖານລາຍຮັບທີ່ມີຄວາມຍືນຍົງເພື່ອສ້າງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ຊຸກຍູ້ສົ່ງເສີມຫົວໜ່ວຍວິສາຫະກິດຂະໜາດນ້ອຍ ເປັນຕົ້ນແມ່ນແຫຼ່ງຜະລິດ, ຕະຫຼາດສົ່ງອອກ ແລະ ດ້ານເຕັກນິກວິຊາການ, ສ້າງກຸ່ມການຜະລິດທີ່ສາມາດເຂົ້າເຖິງແຫຼ່ງທຶນ, ເຂົ້າເຖິງຕະຫຼາດໄດ້ ເພື່ອໃຫ້ມີຄວາມເຂັ້ມແຂງ ແລະ ຍືນຍົງ, ດຶງດູດການລົງທຶນຈາກພາຍໃນ ແລະ ຕ່າງປະເທດ, ພັດທະນາແຫຼ່ງທ່ອງທ່ຽວຕິດພັນກັບການໂຄສະນາເພື່ອດຶງດູດນັກທ່ອງທ່ຽວ, ການຜະລິດສິນຄ້າ, ການແປຮູບ, ການປຸງແຕ່ງ, ການຫຸ້ມຫໍ່ຜະລິດຕະພັນຕ່າງໆ ກໍໃຫ້ເຮັດໃຫ້ເປັນຫຼາກຫຼາຍສີສັນ, ຫຼາຍຮູບແບບ ເພື່ອເພີ່ມມູນຄ່າຂອງສິນຄ້າ. ການບໍລິການຕ່າງໆ ກໍໃຫ້ຊຸກຍູ້ສົ່ງເສີມ, ໂດຍສະເພາະແມ່ນການບໍລິການທາງດ້ານການໂຮງແຮມ, ເຮືອນພັກ, ເອົາໃຈໃສ່ຊຸກຍູ້ສົ່ງເສີມໃຫ້ລູກຫຼານໄດ້ຮັບການສຶກສາ, ສ້າງສີມືແຮງງານໃຫ້ມີຄວາມຮູ້ຄວາມສາມາດ, ເພີ່ມທະວີການປ້ອງກັນຊາດ, ປ້ອງກັນຄວາມສະຫງົບພາຍໃນເມືອງ ໃຫ້ເປັນໜ້າທີ່ຂອງໝົດທຸກຄົນ, ແກ້ໄຂບັນຫາປາກົດການຫຍໍ້ທໍ້, ໂດຍສະເພາະແມ່ນບັນຫາຢາເສບຕິດ, ເອົາໃຈໃສ່ກໍ່ສ້າງພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ. ໃນໂອກາດນີ້ຍັງໄດ້ມອບເງິນສົດຈຳນວນ 100 ລ້ານກີບ, ຄອມພິວເຕີ ແລະ ປິນເຕີຈຳນວນຫົກຊຸດໃຫ້ເມືອງ ເພື່ອນຳໄປໝູນໃຊ້ເຂົ້າໃນວຽກງານຕ່າງໆຂອງເມືອງ. ຈາກນັ້ນກໍໄດ້ໄປຢ້ຽມຢາມພື້ນຖານການຜະລິດຂອງເມືອງ, ໂດຍສະເພາະແມ່ນການລ້ຽງປາ, ຢ້ຽມຊົມເບິ່ງອາຄານທີ່ຈະປັບປຸງເປັນຫ້ອງການເຮັດວຽກຂອງຕາແສງບຸນຍອງ ເພື່ອເມືອງບຸນໃຕ້ ແລະ ລົງຢ້ຽມຢາມດ່ານທ້ອງຖິ່ນປາຄາ ຕາແສງບ້ານຍໍ້ ເມືອງບຸນເໜືອ ແຂວງຜົ້ງສາລີ. ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ພ້ອມກັນຮັບຟັງການເຜີຍແຜ່ເຊື່ອມຊຶມກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12. ການເຜີຍແຜ່ແມ່ນໄດ້ຈັດຂຶ້ນໃນເຊົ້າຂອງມື້ວັນທີ 31 ກໍລະກົດ 2026 ໂດຍການເປັນປະທານ ແລະ ເຜີຍແຜ່ເອກະສານຂອງສະຫາຍ ໂພໄຊ ໄຊຍະສອນ ເລຂາຄະນະພັກ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ໂດຍມີບັນດາສະຫາຍ ເລຂາໜ່ວຍພັກ, ສະມາຊິກພັກເຂົ້າຮ່ວມ. ໃນການເຜີຍແຜ່ຄັ້ງນີ້, ຜູ້ເຂົ້າຮ່ວມແມ່ນໄດ້ຮຽນຮູ້ກ່ຽວກັບພັກປະຊາຊົນປະຕິວັດລາວ ໄດ້ສ້າງຕັ້ງຂຶ້ນໃນວັນທີ 22 ມີນາ ຂອງປີ 1955 ໂດຍສືບທອດພາລະກິດຂອງພັກຄອມມູນິດອິນໂດຈີນ, ແມ່ນປະທານໄກສອນ ພົມວິຫານ ເປັນຫຼັກແຫຼ່ງໃນການນຳພາກໍ່ຕັ້ງ, ທະນຸບຳລຸງ, ຝຶກຝົນຫຼໍ່ຫຼອມ, ກໍ່ສ້າງ ແລະ ປັບປຸງໃຫ້ໜັກແໜ້ນ, ເຂັ້ມແຂງຢ່າງບໍ່ຢຸດຢັ້ງ. ພັກປະຊາຊົນປະຕິວັດລາວປະກອບດ້ວຍບຸກຄົນທີ່ຕື່ນຕົວ, ຫ້າວຫັນ, ປະຕິວັດ, ດີເດັ່ນກວ່າໝູ່ ແລະ ກໍໄດ້ຮັບຄວາມໄວ້ວາງໃຈສູງກວ່າໝູ່ໃນຊົນຊັ້ນກຳມະກອນ, ຊາວກະສິກອນ, ຊົນຊັ້ນປັນຍາຊົນ ແລະ ຊາວພວກແຮງງານອື່ນໆໃນເຜົ່າຕ່າງໆ, ເຊິ່ງໄດ້ຜ່ານການທົດສອບຢູ່ໃນຂະບວນການປົກປັກຮັກສາ ແລະ ພັດທະນາປະເທດຊາດ, ມີນ້ຳໃຈສະໝັກໃຈເຂົ້າໃນອົງການຈັດຕັ້ງຂອງພັກ ເພື່ອສູ້ຊົນປະຕິບັດວັດຖຸປະສົງ ແລະ ອຸດົມການຂອງພັກຢ່າງສຸດກົກສຸດປາຍ. ພັກປະຊາຊົນປະຕິວັດລາວເປັນພັກກຳອຳນາດ, ເປັນແກນນຳໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ, ນຳພາປະຊາຊົນບັນດາເຜົ່າປະຕິບັດສອງໜ້າທີ່ຍຸດທະສາດ ກໍຄື ປົກປັກຮັກສາປະເທດຊາດ ແລະ ກໍ່ສ້າງລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ. ຜົນງານອັນໃຫຍ່ຫຼວງທີ່ພົ້ນເດັ່ນໃນໄລຍະທີ່ຜ່ານມານີ້ ແມ່ນພັກໄດ້ມີຄວາມສະດຸ້ງໄວ, ຫັນປ່ຽນໃໝ່ໃນການນຳພາຂອງຕົນໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງປະເທດຊາດ ແລະ ສາກົນ, ດ້ວຍການວາງແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກ ເຊິ່ງສາມາດປົກປັກຮັກສາຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງປະເທດຊາດໄວ້ຢ່າງໝັ້ນຄົງ. ເສດຖະກິດສັງຄົມມີການຂະຫຍາຍຕົວຢ່າງຕໍ່ເນື່ອງ ຕາມທິດອຸດສາຫະກຳ ແລະ ຫັນເປັນທັນສະໄໝ, ສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າ ໄດ້ຮັບການເສີມຂະຫຍາຍ ແລະ ເປີດກວ້າງອອກໃນສັງຄົມ. ຄວາມສາມັກຄີເປັນເອກະພາບພາຍໃນພັກ. ສຳລັບກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ແມ່ນມີທັງໝົດ 15 ໝວດ ແລະ 64 ມາດຕາ. ວຽກງານບັນຊີ ແລະ ການກວດສອບອິດສະຫຼະ ຖືເປັນເຄື່ອງມືທີ່ສຳຄັນຢ່າງຍິ່ງໃນການຄຸ້ມຄອງເສດຖະກິດການເງິນຂອງປະເທດຊາດ, ເຊິ່ງໃນວັນທີ 31 ກໍລະກົດ 2026 ກະຊວງການເງິນຮ່ວມກັບສະພາວິຊາຊີບນັກບັນຊີ ແລະ ນັກກວດສອບ ໄດ້ຈັດພິທີມອບໃບຢັ້ງຢືນໃຫ້ແກ່ຜູ້ສຳເລັດການຝຶກອົບຮົມຫຼັກສູດວິຊາຊີບນັກຊ່ຽວຊານບັນຊີລາວລຸ້ນທີ 16 ຈຳນວນ 164 ທ່ານ. ໃຫ້ກຽດເຂົ້າຮ່ວມຂອງທ່ານ ພູວົງ ຈິດຕະວົງ ຮອງລັດຖະມົນຕີກະຊວງການເງິນ, ມີທ່ານ ວິລະໄພ ອຸບົນປະເສີດ ຮອງຫົວໜ້າກົມຄຸ້ມຄອງການບັນຊີ, ທ່ານ ສອນໄຊ ສີລະເພັດ ປະທານສະພາວິຊາຊີບນັກບັນຊີ ແລະ ນັກກວດສອບ, ພ້ອມດ້ວຍຄະນະບໍລິຫານງານ, ຄະນະກຳມະການ, ຄູອາຈານ ແລະ ຜູ້ເຂົ້າຮ່ວມອົບຮົມ. ການຍົກລະດັບຄວາມຮູ້ໃຫ້ແກ່ນັກບັນຊີ ແລະ ນັກກວດສອບໃນຄັ້ງນີ້ ມີຄວາມສຳຄັນຢ່າງຍິ່ງຕໍ່ການພັດທະນາປະເທດຊາດ. ປັດຈຸບັນ, ພັກ ແລະ ລັດຖະບານໄດ້ບັນຈຸເອົາວຽກງານກໍ່ສ້າງນັກບັນຊີກວດສອບເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເພື່ອພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ. ການສ້າງຄວາມເຂັ້ມແຂງໃຫ້ວິຊາຊີບນີ້ ຈະເປັນກຳລັງແຮງສຳຄັນໃນການຊຸກຍູ້ໃຫ້ຫົວໜ່ວຍວິສາຫະກິດຖືບັນຊີຢ່າງຖືກຕ້ອງ, ເປັນເຄື່ອງມືຊຸກຍູ້ການປະກອບພັນທະເຂົ້າງົບປະມານແຫ່ງລັດໃຫ້ຖືກຕ້ອງ, ຄົບຖ້ວນ ແລະ ທັນເວລາ, ທັງເປັນການຍົກລະດັບມາດຕະຖານການເງິນ, ການບັນຊີຂອງລາວໃຫ້ສອດຄ່ອງກັບມາດຕະຖານສາກົນ ເພື່ອຮັບຮອງການຂະຫຍາຍໂຕທາງເສດຖະກິດຢ່າງຍືນຍົງ. ໃນໂອກາດນີ້, ທ່ານ ພູວົງ ຈິດຕະວົງ ໄດ້ໃຫ້ຄຳເຫັນໂອ້ລົມ ແລະ ທິດຊີ້ນຳຕໍ່ຜູ້ສຳເລັດການອົບຮົມ, ໂດຍເນັ້ນໃສ່ຫ້າເນື້ອໃນຕົ້ນຕໍ ເຊັ່ນ: ຕ້ອງນຳໃຊ້ຄວາມຮູ້ເຂົ້າໃນການຕິດຕາມ, ກວດກາການມອບພັນທະເຂົ້າງົບປະມານແຫ່ງລັດ ໃຫ້ບັນລຸຕາມແຜນພັດທະນາເສດຖະກິດສັງຄົມ, ຕ້ອງເປັນເຈົ້າການເຜີຍແຜ່ແນະນຳກົດໝາຍ ແລະ ລະບຽບການກ່ຽວກັບການບັນຊີ ແລະ ກວດສອບອິດສະຫຼະ ໃຫ້ຫົວໜ່ວຍຖືບັນຊີໄດ້ຮັບຊາບ ແລະ ເຂົ້າໃຈຢ່າງຖືກຕ້ອງ, ຕ້ອງເປັນກຳລັງແຮງໃຫ້ພັກ, ລັດ, ຫ້າມບໍ່ໃຫ້ມີການຊ່ວຍເຫຼືອຫົວໜ່ວຍຖືບັນຊີບິດເບືອນ ຫຼື ເຊື່ອງອຳຂໍ້ມູນຕໍ່ເຈົ້າໜ້າທີ່ ແລະ ຕ້ອງປະຕິບັດກົດໝາຍ ພ້ອມທັງກົດຈັນຍາບັນວິຊາຊີບຢ່າງເຂັ້ມງວດ ແລະ ສືບຕໍ່ປະຕິບັດລະບຽບການປະກອບອາຊີບຢ່າງເຂັ້ມງວດ ແລະ ປະຕິບັດຕົນໃຫ້ເປັນແບບຢ່າງທີ່ດີໃຫ້ນັກຊ່ຽວຊານບັນຊີລຸ້ນຕໍ່ໆໄປ. ສຳລັບການຝຶກອົບຮົມຫຼັກສູດວິຊາຊີບນັກຊ່ຽວຊານບັນຊີລາວ ຮຸ່ນທີ 16 ນີ້ ມີຜູ້ສຳເລັດການອົບຮົມ ແລະ ໄດ້ຮັບໃບຢັ້ງຢືນທັງໝົດ 164 ທ່ານ, ເຊິ່ງຈະເປັນກຳລັງບຸກຄະລາກອນສຳຄັນທີ່ມີຄວາມຮູ້ຄວາມສາມາດລະດັບສາກົນ ເພື່ອເຂົ້າໄປຮັບໃຊ້ສັງຄົມ ທັງພາກລັດ ແລະ ເອກະຊົນໃນໄລຍະໃໝ່. ພະນັກງານລັດຖະກອນຈຳນວນ 51 ທ່ານ ຈາກທາງກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ ແລະ ບັນດາກະຊວງອ້ອມຂ້າງສູນກາງ ໄດ້ສຳເລັດການບຳລຸງພາສາອັງກິດຊຸດທີ 47 ເຊິ່ງເປັນການຍົກລະດັບທາງດ້ານພາສາອັງກິດໃນຫຼາຍທັກສະ ເຊັ່ນວ່າ ການສົນທະນາ, ການນຳສະເໜີບົດ, ການຂຽນບົດຄວາມ, ການຮ່າງເອກະສານ ແລະ ການຟັງ, ເຊິ່ງແມ່ນເຫັນໄດ້ວ່າມີທ່ວງທ່າທີ່ດີຂຶ້ນ ຖ້າວ່າທຽບໃສ່ໄລຍະກ່ອນການມາຮຽນ. ໂດຍໃນກອງປະຊຸມຄັ້ງນີ້ເນາະ ເຊິ່ງໄດ້ມີຂຶ້ນໃນມື້ວັນທີ 31 ກໍລະກົດ 2026 ຢູ່ທີ່ສະຖາບັນການຕ່າງປະເທດ ກະຊວງການຕ່າງປະເທດ, ເຊິ່ງໄດ້ມີພິທີປິດຊຸດບຳລຸງພາສາອັງກິດຊຸດ 47 ສຳລັບພະນັກງານຂອງກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ ແລະ ບັນດາກະຊວງອ້ອມຂ້າງ, ໂດຍການໃຫ້ກຽດເປັນປະທານຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ມີບັນດາກົມພາຍໃນກະຊວງການຕ່າງປະເທດ, ຄະນະຈັດຕັ້ງສູນກາງພັກ, ຄະນະພົວພັນຕ່າງປະເທດສູນກາງພັກ. ໃນພິທີນັ້ນ, ທ່ານ ວັດຖຸນິຍົມ ດວງມາລາ ຫົວໜ້າສະຖາບັນການຕ່າງປະເທດ ກໍໄດ້ສະຫຼຸບລາຍງານຜົນຂອງການຈັດຕັ້ງການບຳລຸງພາສາອັງກິດຊຸດທີ 47 ເຊິ່ງໄດ້ດຳເນີນມາເປັນເວລາ 20 ອາທິດ, ເລີ່ມຕັ້ງແຕ່ວັນທີ 2 ມີນາ ຫາວັນທີ 31 ກໍລະກົດ 2026 ມີຜູ້ເຂົ້າຮ່ວມທັງໝົດແມ່ນ 51 ທ່ານ, ເປັນຍິງ 24 ທ່ານ ທີ່ມາຈາກກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ ແລະ ບັນດາກະຊວງອ້ອມຂ້າງສູນກາງ. ພາຍໃຕ້ການນຳພາຂອງຄະນະນຳກະຊວງການຕ່າງປະເທດ ບວກກັບຄວາມເອົາໃຈໃສ່ຂອງຄະນະຮັບຜິດຊອບ, ຄູອາຈານ ກໍຄືຄວາມຮັບຜິດຊອບຂອງຜູ້ທີ່ໄດ້ຮັບການບຳລຸງ, ຈຶ່ງເຮັດໃຫ້ຊຸດບຳລຸງສາມາດບັນລຸຜົນສຳເລັດໄດ້ຕາມລະດັບຄາດໝາຍທີ່ວາງໄວ້, ສະແດງອອກຜ່ານຕົວຊີ້ວັດຕ່າງໆ ເປັນຕົ້ນກໍແມ່ນຜູ້ທີ່ເຂົ້າຮ່ວມແມ່ນສາມາດຍົກລະດັບພາສາອັງກິດໃນຫຼາຍທັກສະ ເຊັ່ນ ການສົນທະນາ, ການນຳສະເໜີບົດ, ການຂຽນບົດຄວາມ, ການຮ່າງເອກະສານ ແລະ ຮັບຟັງໄດ້ດີຂຶ້ນ ຖ້າທຽບໃສ່ໄລຍະເລີ່ມຕົ້ນໃນການຮຽນໃໝ່. ແລະ ສາມາດນຳໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານໃນຂົງເຂດຄວາມຮັບຜິດຊອບຂອງຕົນ, ເປັນຕົ້ນກໍແມ່ນການເຂົ້າຮ່ວມກອງປະຊຸມສຳມະນາໃນເວທີພາກພື້ນ ແລະ ສາກົນ, ລວມທັງການເຂົ້າຮ່ວມພົບປະ ກໍຄືການຕິດຕໍ່ພົວພັນວຽກງານທາງການກັບຕ່າງປະເທດ. ພ້ອມກັນນັ້ນ, ໃນໄລຍະທ້າຍຂອງການດຳເນີນຫຼັກສູດ, ທາງຄະນະຮັບຜິດຊອບກໍໄດ້ມີການຈັດຕາຕະລາງໃຫ້ຜູ້ທີ່ເຂົ້າຮ່ວມບຳລຸງ ໄດ້ມີການຮັບຟັງການບັນຍາຍເພີ່ມເຕີມ ກ່ຽວກັບນະໂຍບາຍການຕ່າງປະເທດ, ສະພາບການທີ່ພົ້ນເດັ່ນໃນພາກພື້ນ ແລະ ສາກົນ, ຄວາມຮູ້ພື້ນຖານກ່ຽວກັບວຽກງານພິທີການທູດ, ເຊິ່ງເປັນຫົວຂໍ້ທີ່ສຳຄັນ ແລະ ຕິດພັນກັບວຽກງານຂອງທຸກຂະແໜງການ, ໂດຍສະເພາະກໍແມ່ນການຈັດກອງປະຊຸມສາກົນ, ການຕ້ອນຮັບແຂກຕ່າງປະເທດ, ເພື່ອເປັນບົດຮຽນໃຫ້ແກ່ຜູ້ທີ່ເຂົ້າຮຽນໄດ້ນຳໄປໝູນໃຊ້ເຂົ້າໃນວຽກງານຕົວຈິງຢູ່ກົມກອງຂອງຕົນເອງ. ພ້ອມດຽວກັນນັ້ນກໍໄດ້ມີການມອບໃບຍ້ອງຍໍໃຫ້ແກ່ຜູ້ທີ່ເຂົ້າຮ່ວມບຳລຸງໃນຊຸດນີ້ ທີ່ເປັນຜູ້ທີ່ເຂົ້າຮ່ວມບຳລຸງດີເດັ່ນໃນປະຈຳຊຸດຮຽນໃນຈຳນວນຫ້າທ່ານ, ໃນນີ້ແມ່ນເປັນຍິງແມ່ນສອງທ່ານ. ນອກຈາກການຮຽນການສອນພາຍໃນຫ້ອງຮຽນແລ້ວ, ທາງຊຸດບຳລຸງຊຸດນີ້ກໍຍັງໄດ້ສ້າງກິດຈະກຳຂອງການເຄື່ອນໄຫວນອກຫຼັກສູດ, ເປັນຕົ້ນກໍແມ່ນໄປທັດສະນະສຶກສາຢູ່ທີ່ສູນຟື້ນຟູໜ້າທີ່ການ, ສູນຂໍ້ມູນຂ່າວສານຄົນພິການ ແລະ ເຂື່ອນໄຟຟ້ານ້ຳງື່ມ 1 ຢູ່ທີ່ເມືອງແກ້ວອຸດົມ ແຂວງວຽງຈັນ. ລວມທັງໄດ້ມີການຈັດກິດຈະກຳນອກຫຼັກສູດ ເປັນຕົ້ນກໍແມ່ນການແຂ່ງຂັນກິລາຕ່າງໆ ເພື່ອປະກອບສ່ວນໃນການສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ ແລະ ກໍເພື່ອເປັນການສ້າງຄວາມຮັກແພງ, ຮັດແໜ້ນຄວາມສາມັກຄີລະຫວ່າງຄູ, ອາຈານ, ພະນັກງານສະຖາບັນການຕ່າງປະເທດ ແລະ ຜູ້ທີ່ເຂົ້າຮ່ວມຊຸດບຳລຸງດັ່ງກ່າວນີ້ມາຈາກພາກສ່ວນອື່ນໆ ໃຫ້ມີບັນຍາກາດທີ່ຟົດຟື້ນ ແລະ ແໜ້ນແຟ້ນ. ສ່ວນໃນຕອນທ້າຍຂອງພິທີ, ທ່ານ ໄມທອງ ທຳມະວົງສາ ປະທານພິທີ ກໍໄດ້ມີການໃຫ້ກຽດມອບໃບຢັ້ງຢືນ ພ້ອມກັບໂອ້ລົມໃຫ້ທິດຊີ້ນຳຕໍ່ກັບບັນດາພະນັກງານທີ່ສຳເລັດການບຳລຸງພາສາອັງກິດໃນຊຸດນີ້, ໂດຍໄດ້ເນັ້ນເຖິງຄວາມສຳຄັນ ແລະ ຄວາມຈຳເປັນຕໍ່ກັບການຍົກລະດັບພາສາອັງກິດ ເພື່ອເປັນເຄື່ອງມືໃນການເສີມຂະຫຍາຍການພົວພັນຮ່ວມມືກັບສາກົນ. ໄດ້ມີກອງປະຊຸມປະເມີນການຈັດຕັ້ງປະຕິບັດດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ເລກທີ 359/ນຍ ລົງວັນທີ 22 ພະຈິກ 2023. ກອງປະຊຸມໄດ້ຈັດຂຶ້ນໃນວັນທີ 31 ກໍລະກົດ 2026 ໂດຍພາຍໃຕ້ການເປັນປະທານຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ມີຜູ້ປະຈຳການ ແລະ ປະທານຮ່ວມ ໂດຍທ່ານ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ມີຕາງໜ້າຈາກບັນດາກະຊວງ, ອົງການກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ທ່ານນາງ ລັດຕະນາ ອິນທະພົນ ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ລາຍງານສະພາບລວມການຈັດຕັ້ງປະຕິບັດດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ເລກທີ 359/ນຍ ໃນໄລຍະ 2 ປີກວ່າຜ່ານມາ ກ່ຽວກັບພາລະບົດບາດ, ໜ້າທີ່ ແລະ ຂອບເຂດສິດຂອງພາກສ່ວນທີ່ເຮັດໜ້າທີ່ໃນການຄຸ້ມຄອງວຽກງານດັ່ງກ່າວ. ຜ່ານການຈັດຕັ້ງປະຕິບັດໄລຍະເກືອບ 1 ປີຜ່ານມາ ເຫັນໄດ້ວ່າມີຜົນສຳເລັດຫຼາຍດ້ານທີ່ເກີດຂຶ້ນ. ຄຽງຄູ່ກັນນັ້ນ ຍັງມີບາງຈຸດໃນດຳລັດດັ່ງກ່າວ ທີ່ເຫັນວ່າຍັງຈະຕ້ອງໄດ້ສືບຕໍ່ຄົ້ນຄວ້າປັບປຸງ ໃຫ້ມີຄວາມສອດຄ່ອງກັບສະພາບການຈັດຕັ້ງປະຕິບັດຕົວຈິງໃນປັດຈຸບັນໃຫ້ຫຼາຍຂຶ້ນ ຕາມທິດຊີ້ນຳຂອງຂັ້ນເທິງ ເພື່ອອຳນວຍຄວາມສະດວກບົນພື້ນຖານກົດໝາຍ, ລະບຽບການ ແລະ ປັບປຸງບັນຍາກາດການລົງທຶນໃຫ້ດີຂຶ້ນກວ່າເກົ່າ ແລະ ແກ້ໄຂບັນດາບັນຫາຂໍ້ຫຍຸ້ງຍາກທີ່ເປັນອຸປະສັກໃຫ້ແກ່ການລົງທຶນ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດຢ່າງຍືນຍົງ. ອົງການໄອຍະການປະຊາຊົນສູງສຸດໄດ້ຈັດປາຖະກະຖາເນື່ອງໃນໂອກາດວັນຄ້າຍວັນເກີດຂອງປະທານສຸພານຸວົງຄົບຮອບ 117 ປີ ແລະ ວັນສົນທິສັນຍາມິດຕະພາບລາວ-ຫວຽດນາມຄົບຮອບ 49 ປີ ພ້ອມກັບວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ. ພິທີປາຖະກະຖາແມ່ນໄດ້ມີຂຶ້ນໃນມື້ວັນທີ 31 ກໍລະກົດ 2026 ໂດຍການປາຖະກະຖາຂອງສະຫາຍ ຄຳເພັດ ສົມວໍລະຈິດ ຄະນະປະຈຳພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ. ໂດຍສະຫາຍໄດ້ມີການຫວນຄືນເຖິງຊີວິດການເຄື່ອນໄຫວ ແລະ ຜົນງານທີ່ພົ້ນເດັ່ນຂອງປະທານສຸພານຸວົງ ໂດຍຫຍໍ້ວ່າ ປະທານສຸພານຸວົງໄດ້ສຶກສາຊັ້ນປະຖົມຢູ່ຫຼວງພະບາງ, ຊັ້ນມັດທະຍົມຢູ່ນະຄອນຫຼວງຮ່າໂນ້ຍ, ສາທາລະນະລັດສັງຄົມນິຍົມຫວຽດນາມ ແລະ ໄດ້ສຶກສາຕໍ່ປະລິນຍາຕີ ສາຂາວິສະວະກຳກໍ່ສ້າງ ແລະ ຂົວທາງ ຢູ່ນະຄອນຫຼວງປາຣີຂອງປະເທດຝຣັ່ງ, ໄດ້ເຂົ້າຮ່ວມ ບັນດາຂະບວນການຕໍ່ສູ້ຢ່າງພິລະອາດຫານ ໃນການຕ້ານຈັກກະພັດພວກລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່. ປະທານສຸພານຸວົງ ແມ່ນເປັນຜູ້ນຳທີ່ມີຄວາມຈົງຮັກພັກດີຕໍ່ອຸດົມການປະຕິວັດຢ່າງເດັດຂາດ, ຕໍ່ສູ້ຢ່າງພິລະອາດຫານ, ບໍ່ຍອມຈຳນົນ, ຍາມໃດກໍໄດ້ຍົກສູງສະຕິເປັນເຈົ້າຕໍ່ກັບການຈັດຕັ້ງ ແລະ ນັບຖືໝູ່ຄະນະ, ເອື້ອເຟື້ອຮັກແພງມິດສະຫາຍຢ່າງຈິງໃຈ, ມີທັດສະນະຫຼັກໝັ້ນອັນໜັກແໜ້ນ ແລະ ນ້ຳໃຈເສຍສະຫຼະອັນສູງສົ່ງ ເພື່ອຊາດເພື່ອປະຊາຊົນ, ເປັນໜຶ່ງໃນບັນດາຜູ້ນຳທີ່ດີເດັ່ນ ແລະ ເຄົາລົບຮັກຂອງປະຊາຊົນລາວບັນດາເຜົ່າ. ທ່ານໄດ້ອຸທິດໝົດຈິດໝົດໃຈ, ໝົດທຸກຄວາມສາມາດ ແລະ ຫົວຄິດປະດິດສ້າງຂອງຕົນ ໃຫ້ແກ່ພາລະກິດຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເພື່ອເອກະລາດ ອະທິປະໄຕຂອງຊາດ ແລະ ຄວາມອຸດົມສົມບູນພູນສຸກຂອງປະຊາຊົນລາວບັນດາເຜົ່າ. ທ່ານຜູ້ຊົມ, ເນື່ອງໃນໂອກາດວັນສາກົນເພື່ອຕ້ານການຄ້າມະນຸດ, ອົງການສະຫະປະຊາຊາດເພື່ອຕ້ານຢາເສບຕິດ ແລະ ອາຊະຍາກຳ ຮ່ວມກັບຫ້ອງການຜູ້ປະສານງານອົງການສະຫະປະຊາຊາດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີງານສຳມະນາໃນຫົວຂໍ້ ຕິດກັບດັກອາຊະຍາກຳຫຼອກລວງ ເພື່ອເປັນການປຸກລະດົມ ເຜີຍແຜ່ ແລະ ປູກຈິດສຳນຶກໃນສັງຄົມຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງໄດ້ຈັດຂຶ້ນໃນວັນທີ 30 ກໍລະກົດ 2026. ໂດຍການເຂົ້າຮ່ວມງານຂອງທ່ານ ອາລົມລັງສີ ລາຊະວົງ ຮອງຫົວໜ້າກົມອົງການຈັດຕັ້ງສາກົນ ກະຊວງການຕ່າງປະເທດ, ທ່ານ ບາໂຄເດຍ ເບີຄານອຟ ຜູ້ປະສານງານອົງການສະຫະປະຊາຊາດປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຄູ່ຮ່ວມພັດທະນາ, ອົງການຈັດຕັ້ງທາງສັງຄົມ, ນັກຮຽນ, ນັກສຶກສາ, ສື່ມວນຊົນ ແລະ ຂະແໜງການທູດ. ຈຸດປະສົງເພື່ອປ້ອງກັນການຄ້າມະນຸດ, ເພື່ອບັງຄັບໃຫ້ກໍ່ອາຊະຍາກຳຢູ່ສູນຕົວະຍົວະຫຼອກລວງ ດ້ວຍການຊ່ວຍໃຫ້ປະຊາຊົນຮູ້ທັນຮູບແບບການໂຄສະນາວຽກປອມ, ສາມາດຕັດສິນໃຈຢ່າງມີຂໍ້ມູນ ແລະ ຫຼຸດຜ່ອນຄວາມສ່ຽງຈາກການຖືກກົດຂີ່ຂູດຮີດ ແລະ ງານດັ່ງກ່າວໄດ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນໃນການເພີ່ມທະວີການປ້ອງກັນ, ການປົກປ້ອງຜູ້ຖືກເຄາະຮ້າຍ ແລະ ຜູ້ລອດຊີວິດ, ພ້ອມທັງເພີ່ມທະວີຄວາມຮ່ວມມືເພື່ອແກ້ໄຂບັນຫາການຄ້າມະນຸດ. ນອກຈາກນີ້ຍັງໄດ້ຮັບຮູ້ເຖິງຄວາມເອົາໃຈໃສ່ຢ່າງຕໍ່ເນື່ອງຂອງລັດຖະບານ ໃນການຕ້ານການຄ້າມະນຸດ, ການຫຼອກລວງທາງອອນລາຍ ແລະ ອາຊະຍາກຳທີ່ກ່ຽວຂ້ອງ, ດ້ວຍການເພີ່ມທະວີການຈັດກິດຈະກຳພາຍໃນປະເທດ ແລະ ຄວາມຮ່ວມມືໃນລະດັບພາກພື້ນ ຢູ່ທົ່ວອາຊີຕາເວັນອອກສຽງໃຕ້ ແລະ ພາກພື້ນອື່ນໆ. ແລະ ການຄ້າມະນຸດເພື່ອບັງຄັບໃຫ້ກໍ່ອາຊະຍາກຳຢູ່ສູນສະແກມເມີ ໄດ້ກາຍເປັນຮູບແບບການຄ້າມະນຸດທີ່ຂະຫຍາຍໂຕໄວທີ່ສຸດໃນຮູບແບບໜຶ່ງ. ກຸ່ມອາຊະຍາກຳທີ່ມີການຈັດຕັ້ງ ແລະ ນຳໃຊ້ເຕັກໂນໂລຊີດິຈິຕອນ, ສື່ສັງຄົມອອນລາຍ ແລະ ໂຄສະນາຮັບສະໝັກວຽກປອມ ເພື່ອຫຼອກລວງປະຊາຊົນດ້ວຍຄຳສັນຍາຕ່າງໆ ກ່ຽວກັບການເຮັດວຽກ. ຜູ້ເຄາະຮ້າຍຫຼາຍຄົນຖືກຄ້າມະນຸດໄປຍັງສູນສະແກມເມີ, ບ່ອນທີ່ພວກເຂົາຕ້ອງພົບເຈີກັບການຂົ່ມຂູ່, ຄວາມຮຸນແຮງ, ການບັງຄັບໃຊ້ແຮງງານ ແລະ ການລະເມີດສິດທິມະນຸດຢ່າງຮຸນແຮງ. ກະຊວງການຕ່າງປະເທດ ແລະ ອົງການສະຫະປະຊາຊາດປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮ່ວມກັນໃນການຈັດກອງປະຊຸມລາຍງານຂໍ້ມູນ ແລະ ປຶກສາຫາລືກັບສື່ມວນຊົນ ເພື່ອເປັນການເສີມສ້າງການຮ່ວມມືໃນຕໍ່ໜ້າ. ກອງປະຊຸມພົບປະໃນຄັ້ງນີ້ ມີຜູ້ແທນຈາກທາງກະຊວງການຕ່າງປະເທດ, ອົງການສະຫະປະຊາຊາດປະຈຳລາວ, ກົມສື່ມວນຊົນຂອງຄະນະໂຄສະນາອົບຮົມສູນກາງພັກ ແລະ ສື່ມວນຊົນລາວ. ໂດຍກອງປະຊຸມໃນຄັ້ງນີ້ແມ່ນເພື່ອເປັນການເຮັດໃຫ້ສື່ມວນຊົນຂອງລາວໄດ້ມີຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບການເຄື່ອນໄຫວວຽກງານຂອງ 25 ອົງການຊ່ຽວຊານ ແລະ ບັນດາໂຄງການຂອງສະຫະປະຊາຊາດທີ່ປະຕິບັດງານຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງໄດ້ສະເໜີໃຫ້ໂຄງຮ່າງຍຸດທະສາດທີ່ສຳຄັນທີ່ຊີ້ນຳການພັດທະນາປະເທດຊາດ. ໂດຍທ່ານ ອາລົມລັງສີ ລາຊະວົງ ຮອງຫົວໜ້າກົມອົງການຈັດຕັ້ງສາກົນ ກະຊວງການຕ່າງປະເທດ ໄດ້ເນັ້ນຢ້ຳວ່າ ປີນີ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສະເຫຼີມສະຫຼອງຄົບຮອບ 70 ປີ ໃນການເປັນສະມາຊິກຂອງສະຫະປະຊາຊາດ ແລະ ໃນການຈັດກອງປະຊຸມຄັ້ງນີ້ ແມ່ນຕ້ອງໄດ້ໃຫ້ສື່ມວນຊົນລາວໄດ້ຮັບຮູ້ ແລະ ເຂົ້າໃຈຕໍ່ກັບຜົນງານຂອງສະຫະປະຊາຊາດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຂະນະທີ່ລັດຖະບານລາວກຳລັງສຸມໃສ່ ໂດຍສະເພາະກໍແມ່ນກຳລັງສະຫຼຸບຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026 ເຖິງ 2030 ແລະ ການຮ່າງບົດການຮ່ວມມືເພື່ອການພັດທະນາທີ່ຍືນຍົງລະຫວ່າງລາວ ແລະ ສະຫະປະຊາຊາດສະບັບໃໝ່ 2027 ເຖິງ 2031 ໄປພ້ອມໆກັນ. ທ່ານ ບາໂຄເດຍ ເບີຄານອບ ຜູ້ປະສານງານເຄືອຂ່າຍອົງການສະຫະປະຊາຊາດ ຍັງໄດ້ຍົກໃຫ້ເຫັນເຖິງຂອບເຂດຂອງວຽກງານທີ່ກຳລັງຈັດຕັ້ງປະຕິບັດຢູ່ໃນຈຳນວນ 18 ແຂວງໃນທົ່ວປະເທດ, ເຊິ່ງກວມເອົາຂົງເຂດທີ່ສຳຄັນ ເຊັ່ນ ສາທາລະນະສຸກ, ການສຶກສາ, ການຮັບມືກັບການປ່ຽນແປງດິນຟ້າອາກາດ, ການບໍລິຫານລັດທີ່ດີ ແລະ ການປະຕິຮູບເສດຖະກິດ. ທ່ານ ບາໂຄເດຍ ຍັງໄດ້ມີການປຸກລະດົມໃຫ້ບັນດາສື່ມວນຊົນໄດ້ນຳໃຊ້ຄວາມຊ່ຽວຊານທາງດ້ານເຕັກນິກຂໍ້ມູນຄວາມຈິງ ເພື່ອຜະລິດບົດຜະລິດຂ່າວໃຫ້ມີຄຸນນະພາບ. ກອງປະຊຸມຄັ້ງນີ້ໄດ້ມີການປຶກສາຫາລືເຖິງເຫດການທີ່ສຳຄັນຂອງຊາດ, ໂດຍສະເພາະກໍແມ່ນການກະກຽມຄວາມພ້ອມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ເຊິ່ງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະປະຊາຊາດ ໄດ້ຢືນຢັນຄືນເຖິງຄວາມມຸ່ງໝັ້ນ ແລະ ພັນທະ ເພື່ອຮັບປະກັນໃຫ້ແກ່ການຂ້າມຜ່ານນີ້ໄດ້ເປັນຢ່າງດີ, ໂດຍມີສ່ວນຮ່ວມຈາກທາງທຸກພາກສ່ວນ. ກອງປະຊຸມໃນຄັ້ງນີ້ກໍຍັງໄດ້ຍົກໃຫ້ເຫັນເຖິງເຫດການທີ່ສຳຄັນກັບການເຄື່ອນໄຫວໃນເວທີສາກົນທີ່ກຳລັງຈະມາເຖິງນີ້, ເຊິ່ງລວມມີທັງການທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບຮອງເປັນເຈົ້າພາບຈັດກອງປະຊຸມທົບທວນຄືນຮອບວຽນທີ 3 ຂອງສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ ຫຼື CCM ແລະ ການເຂົ້າຮ່ວມກອງປະຊຸມສະມັດຊາໃຫຍ່ອົງການສະຫະປະຊາຊາດຄັ້ງທີ 81 ຢູ່ທີ່ນະຄອນນິວຢອກ. ລາວ ແລະ ໄທ ລົງນາມບັນທຶກຄວາມເຂົ້າໃຈວ່າດ້ວຍການປົກປ້ອງແຮງງານເຄື່ອນຍ້າຍໄລຍະປີ 2026 ຫາ 2030 ເພື່ອສ້າງຄວາມເຂັ້ມແຂງດ້ານນິຕິກຳໃຫ້ແຮງງານເຄື່ອນຍ້າຍໄດ້ຮັບການປົກປ້ອງສູງສຸດ. ພິທີລົງນາມບົດບັນທຶກຄວາມເຂົ້າໃຈດັ່ງກ່າວໄດ້ມີຂຶ້ນໃນວັນທີ 30 ກໍລະກົດ 2026 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ ລະຫວ່າງທ່ານນາງ ຈັນເພັນ ມະນີແສງ ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຫົວໜ້າກົມປົກປ້ອງແຮງງານສູນກາງສະຫະພັນກຳມະບານລາວ ແລະ ທ່ານ ມານ ເກີຣັສ ເລຂາທິການສະຫະພັນສະຫະພາບແຮງງານລະຫວ່າງປະເທດປະຈຳປະເທດໄທ. ໂດຍການເຂົ້າຮ່ວມຂອງທ່ານ ພອນສານ ວິໄລເມັງ ຮອງປະທານຄະນະບໍລິຫານສູນກາງສະຫະພັນກຳມະບານລາວ, ພ້ອມດ້ວຍຜູ້ຕາງໜ້າຈາກຄະນະພົວພັນຕ່າງປະເທດສູນກາງພັກ, ກະຊວງການຕ່າງປະເທດ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ອົງການແຮງງານສາກົນ ILO ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະພາກຳມະບານອາຊຽນ ATUC ແລະ ພະນັກງານຫຼັກແຫຼ່ງທີ່ກ່ຽວຂ້ອງເຂົ້າຮ່ວມ. ການລົງນາມວ່າດ້ວຍການປົກປ້ອງແຮງງານເຄື່ອນຍ້າຍໄລຍະປີ 2026 ຫາ 2030 ຄັ້ງນີ້ ບໍ່ພຽງແຕ່ເປັນການຢືນຢັນເຖິງມິດຕະພາບອັນດີງາມເທົ່ານັ້ນ, ແຕ່ມັນຍັງແມ່ນບາດກ້າວອັນສຳຄັນໃນການເສີມສ້າງການພົວພັນຮ່ວມມືໃຫ້ເປັນຮູບປະທຳ. ທີ່ສຳຄັນແມ່ນເປັນການເສີມຂະຫຍາຍສາຍພົວພັນ ແລະ ການຮ່ວມມືສອງຝ່າຍໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນ ໃນຂອບວຽກງານກຳມະບານຂອງທັງສອງອົງການຈັດຕັ້ງ ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະບານ ແລະ ຜູ້ອອກແຮງງານທີ່ຢູ່ປະເທດລາວ ແລະ ປະເທດໄທ, ເພື່ອສົ່ງເສີມການຄຸ້ມຄອງແຮງງານເຄື່ອນຍ້າຍໃຫ້ຖືກຕ້ອງຕາມກົດໝາຍ, ມີຄວາມປອດໄພ ແລະ ໄດ້ຮັບການປົກປ້ອງຕາມຫຼັກການຂອງສາກົນ ແລະ ທັງເປັນການຊຸກຍູ້ແລກປ່ຽນບົດຮຽນ, ຂໍ້ມູນຂ່າວສານ ແລະ ທັກສະສີມືແຮງງານ ເພື່ອຍົກລະດັບຄຸນນະພາບຊີວິດການເປັນຢູ່ຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໃຫ້ດີຂຶ້ນ. ທ່ານຜູ້ຊົມທີ່ເຄົາລົບ, ຕໍ່ກັບບັນຫາຂີ້ເຫຍື້ອທີ່ຍັງຕົກຄ້າງຢູ່ຕາມຈຸດຕ່າງໆໃນນະຄອນຫຼວງວຽງຈັນ, ສາເຫດແມ່ນມາຈາກຫຼາຍສາເຫດ, ລວມໄປເຖິງຈາກທັງຂະແໜງການທີ່ຮັບຜິດຊອບ, ຜູ້ປະກອບການ, ປະຊາຊົນ ແລະ ລະບົບໂຄງລ່າງ ແລະ ລວມໄປເຖິງສະພາບການທາງດ້ານເສດຖະກິດ ແລະ ການຂາດແຄນແຮງງານ, ເຊິ່ງສ່ວນເຫຼົ່ານີ້ແມ່ນໄດ້ສົ່ງຜົນກະທົບຕໍ່ກັບການເກັບມ້ຽນຂີ້ເຫຍື້ອ, ລວມໄປເຖິງການຂົນສົ່ງຂີ້ເຫຍື້ອ. ທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຄຸ້ມຄອງຕົວເມືອງນະຄອນຫຼວງວຽງຈັນ ຫຼື ຄບຕ ໄດ້ໃຫ້ສຳພາດວ່າ ບັນຫາຂີ້ເຫຍື້ອຕົກຄ້າງຕາມຈຸດຕ່າງໆໃນນະຄອນຫຼວງວຽງຈັນ ຍັງເປັນຄວາມທ້າທາຍ ແລະ ສ້າງສຽງຈົ່ມວ່າຈາກສັງຄົມ, ເຊິ່ງເກີດຈາກຫຼາຍສາເຫດຮ່ວມກັນ ທາງດ້ານຄວາມສາມາດຂອງບໍລິສັດຜູ້ປະກອບການ, ການບໍ່ປະຕິບັດຕາມລະບຽບຂອງປະຊາຊົນຈຳນວນໜຶ່ງ, ຂໍ້ຈຳກັດດ້ານໂຄງລ່າງ, ລວມເຖິງຜົນກະທົບຈາກສະພາບເສດຖະກິດ ແລະ ມີບາງບໍລິສັດທີ່ຂີດຄວາມສາມາດດ້ານການບໍລິການຍັງບໍ່ທັນເຂັ້ມແຂງເທົ່າທີ່ຄວນ, ເປັນຕົ້ນ ພາຫະນະເປ່ເພ, ຂາດແຄນແຮງງານ ແລະ ອື່ນໆ, ເຮັດໃຫ້ການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອຢູ່ບາງເຂດບໍ່ສາມາດດຳເນີນໄປໄດ້ຕາມແຜນ ແລະ ເກີດມີສຽງຈົ່ມວ່າຈາກສັງຄົມຕໍ່ການບໍລິການໃນແຕ່ລະໄລຍະຄືດັ່ງທີ່ຜ່ານມາ. ຕໍ່ກັບສະພາບບັນຫາທີ່ເກີດຂຶ້ນໃນໄລຍະຜ່ານມາ, ກໍຄືຫາງສຽງການສົ່ງຂ່າວໃນຈຸດຕ່າງໆ ມີສະພາບການເກັບມ້ຽນຂີ້ເຫຍື້ອບໍ່ສະໝ່ຳສະເໝີເນາະ, ມີການຂາດ ໄປບໍລິການບໍ່ຕົງເວລາ, ເກີດມີສະພາບຂີ້ເຫຍື້ອຄ້າງຕາມຈຸດຕ່າງໆ. ຫ້ອງການ ຄບຕ ເຮົາກໍໄດ້ມີການປະສານສົມທົບ, ໂດຍສະເພາະແມ່ນຄົ້ນຄວ້າບັນຫາແທ້ໆ ມັນເກີດຍ້ອນຫຍັງເນາະ, ສາເຫດເກີດຍ້ອນຫຍັງ. ຖືວ່າບັນຫາທີ່ເກີດຂຶ້ນກໍໂດຍລວມແລ້ວກໍແມ່ນເກີດຈາກຫຼາຍໆພາກສ່ວນ, ແຕ່ວ່າພາກສ່ວນທີ່ສຳຄັນລະແມ່ນຜູ້ໃຫ້ບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອ ກໍຄືຜູ້ປະກອບການຫັ້ນ ເປັນບັນຫາເລື່ອງດ້ານພາຫະນະຂອງບໍລິສັດເອງ, ຄວາມພ້ອມໃນການໃຫ້ບໍລິການ, ບັນຫາດ້ານແຮງງານພາຍໃນບໍລິສັດເນາະ, ລວມທັງບັນຫາສະພາບນ້ຳມັນເຊື້ອໄຟມີລາຄາສູງໃນໄລຍະຜ່ານມາ ກໍເປັນບັນຫາໜຶ່ງທີ່ສົ່ງຜົນກະທົບຕໍ່ການຂົນສົ່ງຂີ້ເຫຍື້ອ. ອັນນັ້ນກໍແມ່ນຜູ້ປະກອບການຂົນສົ່ງຂີ້ເຫຍື້ອ ແລະ ອີກຈຸດໜຶ່ງກໍແມ່ນຜູ້ຜະລິດຂີ້ເຫຍື້ອເອງ, ການເຂົ້າເຮັດສັນຍາຂອງທຸກພາກສ່ວນ ຖືວ່າຍັງມີຈຳນວນໜຶ່ງບໍ່ເຂົ້າເຮັດສັນຍາເກັບມ້ຽນຂີ້ເຫຍື້ອ. ຢ່າງໃດກໍຕາມ, ການແກ້ໄຂບັນຫາຂີ້ເຫຍື້ອທີ່ຕົກຄ້າງໃນຕົວເມືອງ ຈຳເປັນຕ້ອງໄດ້ອາໄສການຮ່ວມມືຈາກທຸກພາກສ່ວນ, ທັງພາກລັດ, ພາກທຸລະກິດ, ອົງການປົກຄອງທ້ອງຖິ່ນ ແລະ ປະຊາຊົນ ໃນການປະຕິບັດຕາມນິຕິກຳ, ຮ່ວມກັນຮັກສາຄວາມສະອາດ ແລະ ສ້າງນະຄອນຫຼວງວຽງຈັນໃຫ້ສະອາດ, ເປັນລະບຽບ ແລະ ໜ້າຢູ່ຢ່າງຍືນຍົງ. ທາງຫ້ອງການຄຸ້ມຄອງ ແລະ ບໍລິການຄຸ້ມຄອງຕົວເມືອງນະຄອນຫຼວງວຽງຈັນ ໄດ້ມີການວາງແຜນຍຸດທະສາດ ແລະ ມາດຕະການສຳຄັນຄື ປະເມີນ ແລະ ກວດຄືນການຈັດສັນເຂດບໍລິການໃໝ່, ຍົກລະດັບວິທີການກຳຈັດຂີ້ເຫຍື້ອ, ເພີ່ມຄວາມເຂັ້ມງວດດ້ານນິຕິກຳ. ພາຍຫຼັງໄດ້ຮັບການສົ່ງຂ່າວ ຫຼືວ່າໄດ້ຂໍ້ມູນຈາກອຳນາດການປົກຄອງເມືອງບ້ານນີ້ ເຮົາໄດ້ສົມທົບທຸກພາກສ່ວນເນາະ ເມືອງ ບ້ານ ພະແນກການຕ່າງໆກ່ຽວຂ້ອງ ລວມທັງບໍລິສັດເອງ ລົງແກ້ໄຂບັນຫາແຕ່ລະຈຸດ ແຕ່ລະຈຸດທີ່ວ່າເກີດມີສະພາບຫາງສຽງ ເພື່ອໃຫ້ບັນຫາດັ່ງກ່າວໄດ້ຮັບການແກ້ໄຂ ໂດຍສະເພາະແມ່ນຂີ້ເຫຍື້ອຄ້າງຫັ້ນຍ້ອນຫຍັງເນາະ ຍ້ອນເບື້ອງບໍ່ແບກເກັບມ້ຽນບໍ ຫຼືວ່າບໍ່ເຂົ້າເຮັດສັນຍາບໍ ລັກສະນະນີ້ມັນກໍມີແບບໄດ້ເວົ້າຫັ້ນນະ ມີຫຼາຍໆສາເຫດ ເຮົາຕ້ອງແກ້ໄຂເປັນກໍລະນີ ກໍລະນີ. ອັນນັ້ນແມ່ນການສະເພາະໜ້າ ແຕ່ວ່າໃນຕໍ່ໜ້າ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບການແກ້ໄຂ ອັນນີ້ມີລັກສະນະຍືນຍົງເນາະ ທາງ ຄບຕ ກໍຄືນະຄອນຫຼວງວຽງຈັນ ເຮົາໄດ້ມີການຄົ້ນຄວ້າຕໍ່ກັບການປັບປຸງຄົ້ນຄວ້າເລື່ອງລະບົບການບໍລິຫານຈັດການຂີ້ເຫຍື້ອໃນຕໍ່ໜ້າ ຕົວຢ່າງ ການມອບໃຫ້ບໍລິສັດເຮັດສັນຍາໂດຍກົງກັບແຕ່ລະບ້ານຫັ້ນ ຕໍ່ໄປເຮົາອາດຊິມີແບບລັກສະນະເຮັດແບບລວມສູນເນາະ ບໍລິສັດມີແຕ່ຂົນສົ່ງຂີ້ເຫຍື້ອຢ່າງດຽວ ການເຮັດສັນຍາແມ່ນມັນຊິມີພາກສ່ວນໜຶ່ງລວມສູນທົ່ວນະຄອນຫຼວງວຽງຈັນ ເຮັດສັນຍາ ເຮັດການຕະຫຼາດ ບໍລິສັດມີແຕ່ຂົນສົ່ງຂີ້ເຫຍື້ອໄປສະໜາມ ແລ້ວກະໄປຊັ່ງນ້ຳໜັກຢູ່ພຸ້ນ ຄິດໄລ່ເສຍພັນທະ ເສຍໃຫ້ຄ່າຂົນສົ່ງໃຫ້ບໍລິສັດເນາະ ຄວາມໝາຍລັກສະນະນັ້ນ. ປັດຈຸບັນການເກັບມ້ຽນຂົນສົ່ງຂີ້ເຫຍື້ອໄດ້ເຂົ້າເຖິງການບໍລິການເກົ້າຕົວເມືອງ, ເຂົ້າບໍລິການໄດ້ 361 ບ້ານ ຫຼື ປະມານ 75% ຂອງຈຳນວນບ້ານທັງໝົດໃນນະຄອນຫຼວງວຽງຈັນ 481 ບ້ານ, ໂດຍມີທັງພາກສ່ວນລັດ ແລະ ບໍລິສັດຜູ້ປະກອບການ 12 ບໍລິສັດ. ໃນນີ້ ພາກສ່ວນລັດຮັບຜິດຊອບເຂົ້າບໍລິການຈຳນວນ 192 ບ້ານ, ເຊິ່ງແມ່ນບໍລິສັດ ສະມອນບີ ທີ່ປຶກສາດ້ານການລົງທຶນຈຳກັດ ເປັນຜູ້ຮັບຜິດຊອບໃນການບໍລິຫານ. ໂດຍອີງຕາມຈຳນວນປະຊາກອນໃນນະຄອນຫຼວງວຽງຈັນ, ຄາດຄະເນປະລິມານຂີ້ເຫຍື້ອທີ່ເກີດຂຶ້ນໃນແຕ່ລະວັນປະມານ 700 ຫາ 900 ໂຕນ, ແຕ່ຕົວຈິງສາມາດເກັບມ້ຽນຂົນສົ່ງໄປກຳຈັດຢູ່ສະໜາມຂີ້ເຫຍື້ອຫຼັກ 32 ໄດ້ປະມານ 500 ໂຕນຕໍ່ວັນ. ສ່ວນທີ່ເຫຼືອແມ່ນຖືກກຳຈັດແບບບໍ່ຖືກຕ້ອງ ເຊັ່ນ ຖິ້ມຊະຊາຍຕາມສະຖານທີ່ຕ່າງໆ, ຖິ້ມຕາມດິນເປົ່າວ່າງ, ຖິ້ມລົງຮ່ອງລະບາຍນ້ຳ, ແມ່ນ້ຳລຳເຊ, ມີການຈູດ, ເຜົາ ແລະ ການແກ້ໄຂບັນຫາຂີ້ເຫຍື້ອທີ່ຍັງຕົກຄ້າງ. ສະນັ້ນ, ບັນຫາທີ່ກ່າວມານັ້ນຈະບໍ່ສາມາດສຳເລັດຜົນໄດ້ ຫາກປາສະຈາກການຮ່ວມມືຈາກທຸກພາກສ່ວນ, ທັງພາກລັດ, ພາກທຸລະກິດ, ອົງການປົກຄອງທ້ອງຖິ່ນ ແລະ ປະຊາຊົນທຸກຄົນ ໃນການຮັກສາຄວາມສະອາດ ເພື່ອສ້າງນະຄອນຫຼວງວຽງຈັນໃຫ້ເປັນເມືອງທີ່ສະອາດ, ເປັນລະບຽບ ແລະ ໜ້າຢູ່ຢ່າງຍືນຍົງ. ທ່ານຜູ້ຊົມ, ໄປເບິ່ງຜົນງານຂອງ ປກສ ແຂວງອັດຕະປື ໄດ້ກັກຕົວກຸ່ມແກ້ງສະແກມເມີສັນຊາດຫວຽດນາມຈຳນວນແປດຄົນ. ເຈົ້າໜ້າທີ່ວິຊາສະເພາະກອງບັນຊາການປ້ອງກັນຄວາມສະຫງົບແຂວງອັດຕະປື ສົມທົບກັບເຈົ້າໜ້າທີ່ວິຊາສະເພາະກອງບັນຊາການປ້ອງກັນຄວາມສະຫງົບເມືອງສາມັກຄີໄຊ ແລະ ພາກສ່ວນທີ່ກ່ຽວຂ້ອງ ກັກຕົວກຸ່ມແກ້ງສະແກມເມີຈຳນວນແປດຄົນ ສັນຊາດຫວຽດນາມ, ເຊິ່ງໄດ້ຈັບກຸມຫວ່າງມໍ່ໆມານີ້, ໂດຍໄດ້ຄົ້ນເຄຫາສະຖານເຮືອນເຊົ່າຢູ່ຈຳນວນສອງຈຸດ, ຈຸດທີໜຶ່ງຢູ່ທີ່ບ້ານເມືອງໃໝ່ ເມືອງສາມັກຄີໄຊ. ຜ່ານການກວດຄົ້ນຂອງເຈົ້າໜ້າທີ່ວິຊາສະເພາະ ໄດ້ພົບເຫັນໂນ້ດບຸກຈຳນວນເກົ້າເຄື່ອງ, ພາສປອດຈຳນວນສີ່ຫົວຂອງຄົນຫວຽດນາມຈຳນວນສີ່ຄົນ. ຈຸດທີສອງ ໄດ້ເຂົ້າກວດຄົ້ນເຮືອນເຊົ່າຢູ່ທີ່ບ້ານເຊກອງ ເມືອງສາມັກຄີໄຊ ແຂວງອັດຕະປື. ຜ່ານການກວດຄົ້ນຂອງເຈົ້າໜ້າທີ່ວິຊາສະເພາະ ໄດ້ພົບເຫັນພາສປອດຈຳນວນສີ່ຫົວຂອງຄົນຫວຽດນາມຈຳນວນສອງຄົນ, ສາມາດກັກ ແລະ ຍຶດຂອງກາງຈຳນວນໜຶ່ງ ມີປືນສັ້ນສອງກະບອກ, ລູກປືນສັ້ນເຈັດລູກ, ຄອມພິວເຕີໂນ້ດບຸກສາມໜ່ວຍ, ຄອມພິວເຕີຕັ້ງໂຕະສອງໜ່ວຍ, ປຶ້ມພາສປອດສີ່ຫົວ, ເຄື່ອງຊັອດໄຟຟ້າໜຶ່ງອັນ, ໂທລະສັບສອງໜ່ວຍ, ລົດຈິບສີຂາວໜຶ່ງຄັນ, ໝາຍເລກທະບຽນ ກຄ 3216 ສະຫວັນນະເຂດ, ເຄື່ອງທຳຄວາມຮ້ອນລະບົບຄອມ 56 ໜ່ວຍ, ໝໍ້ເກັບໄຟສຳຮອງ 11 ໜ່ວຍ, ພັດລົມລະບາຍຄວາມຮ້ອນສີ່ໜ່ວຍ, ເຄື່ອງກະຈາຍໄຟເກົ້າໜ່ວຍ, ໄດໂປ້ມນ້ຳເຈັດເຄື່ອງ, ເຄື່ອງກະຈາຍສັນຍານອິນເຕີເນັດສາມໜ່ວຍ, ຂອດຈ່າຍສັນຍານສອງຫົວ, ເຄື່ອງຮັບສັນຍານອິນເຕີເນັດສອງໜ່ວຍ, ເຄື່ອງປ້ຳລົມໜຶ່ງເຄື່ອງ, ຈັກຕັດຫຍ້າໜຶ່ງເຄື່ອງ, ສາຍແຍກຄອມພິວເຕີສອງໂຄ້ງ, ພັດລົມລະບາຍອາກາດຫົກໜ່ວຍ, ທິນເນີສອງຕຸກໃຫຍ່, ສາຍສົ່ງອິນເຕີເນັດອີກສີ່ໂຄ້ງ, ຊຸດລະບາຍນ້ຳທຳຄວາມຮ້ອນສອງຊຸດ, ປັກສຽບໄຟສາມອັນ, ໂຟນນີສີດຳໜຶ່ງເຄື່ອງ, ເຄື່ອງຮັບສັນຍານອິນເຕີເນັດໜຶ່ງເຄື່ອງ, ເຂດຄວາມຈຳຄອມພິວເຕີໜຶ່ງໜ່ວຍ, ຈໍຄອມພິວເຕີ, ຄອມຕັ້ງໂຕະອີກສອງໜ່ວຍ, ພ້ອມກັບເຄື່ອງອື່ນໆອີກຫຼາກຫຼາຍລາຍການ. ເຊິ່ງປັດຈຸບັນເຈົ້າໜ້າທີ່ວິຊາສະເພາະຍັງຢູ່ໃນຂັ້ນຕອນຂອງການສືບສວນ, ສອບສວນ, ຂະຫຍາຍຜົນຫາກຸ່ມເຄືອຂ່າຍດັ່ງກ່າວ. ເມື່ອເວົ້າເຖິງວ່າການປາບປາມບັນດາກຸ່ມແກ້ງສະແກມເມີ ເຈົ້າ ຕ່າງໆນີ້ ເຮົາກໍເຫັນຂ່າວວ່າໃນໄລຍະຫຼັງໆມານີ້ຈະມີຂ່າວເກືອບທຸກມື້ເລີຍເນາະ. ເຫັນໄດ້ວ່າທາງເບື້ອງຂອງເຈົ້າໜ້າທີ່ກັບທັງໜ່ວຍງານທີ່ກ່ຽວຂ້ອງນີ້ແຫຼະ ເພິ່ນກໍສຸມທຸກກຳລັງໃສ່ກັນເພື່ອກວາດລ້າງບັນດາກຸ່ມແກ້ງດັ່ງກ່າວ ທີ່ບໍ່ດີແບບນີ້ນີ້ ເຈົ້າ ໃຫ້ໝົດໄປຈາກສັງຄົມເນາະ. ທ່ານຜູ້ຊົມມາເບິ່ງຂ່າວນີ້ ຂ່າວນີ້ກໍຫຼາຍໆທ່ານອາດຈະໄດ້ເບິ່ງຜ່ານທາງສື່ອອນລາຍ ຫຼືວ່າສື່ຫຼັກໄປແດ່ແລ້ວເນາະ ເຈົ້າ ກ່ຽວກັບການເປີດໂຕແອັບພລິເຄຊັນໂຕໃໝ່ເນາະ ໂດຍທາງຫ້ອງວ່າການກະຊວງປ້ອງກັນຄວາມສະຫງົບ ເພິ່ນໄດ້ມີການແຈ້ງມາເຖິງບັນດາທ່ານຜູ້ຊົມທາງບ້ານ ໂດຍສະເພາະກໍແມ່ນຜູ້ທີ່ໄດ້ໃຊ້ບັດປະຊາຊົນ. ບັດປະຊາຊົນນີ້ ບາງທ່ານກໍຍັງຊິມີຄວາມງົງໆຢູ່ວ່າ ບັດປະຊາຊົນປັດຈຸບັນນີ້ມັນໜ້າຕາເປັນແບບໃດເນາະ. ບາງທ່ານອາດຈະໄດ້ໄປເຮັດແລ້ວເນາະ ເປັນບັດປະຊາຊົນແບບດິຈິຕອນ ເຈົ້າ ໂຕໃໝ່ລ່າສຸດເລີຍ. ຄັນຖ້າທຽບໃສ່ລຸ້ນເກົ່າ ໝາຍວ່າມັນຈະເປັນຢູ່ສາມບັດເນາະ. ເມື່ອກ່ອນອອກຈະອອກເປັນບັດຂາວກ່ອນ ບັດຂາວແລ້ວກໍຈະມີບັດຂຽວອາວເຂັ້ມ ເຈົ້າ ແລ້ວຕໍ່ມາບັດດິຈິຕອນນີ້ຈະເປັນຂຽວອ່ອນໆ. ບາງທ່ານເຫັນວ່າ ໂອ້ ຄັນຄຳວ່າຂຽວແລ້ວເຂົ້າໃຈວ່າແມ່ນໂຕບັດດິຈິຕອນໂຕໃໝ່ນີ້ເພິ່ນບໍ່ໃຊ້ ບໍ່ແມ່ນເດີເນາະ ໂຕໃໝ່ນີ້ເພິ່ນນຳໃຊ້ແລ້ວເນາະ. ເຊິ່ງປັດຈຸບັນນີ້ທາງກະຊວງປ້ອງກັນຄວາມສະຫງົບເພິ່ນໄດ້ມີການພັດທະນາ ແລະກໍເປີດການນຳໃຊ້ແອັບພລິເຄຊັນທີ່ໃສ່ຊື່ວ່າ LAEID ເນາະ ເພື່ອເປັນລະບົບທີ່ທັນສະໄໝຢ່າງເປັນທາງການ ເພື່ອນຳໃຊ້ເຂົ້າໃນການຄຸ້ມຄອງ, ຕິດຕາມ, ກວດກາການບໍລິການທີ່ຮັບປະກັນ ທັງເປັນການອຳນວຍຄວາມສະດວກວ່ອງໄວໃນການເຂົ້າເຖິງ ແລະກະການນຳໃຊ້ຂໍ້ມູນຂອງການຈັດຕັ້ງ ແລະ ສັງຄົມໃນຂອບເຂດທົ່ວປະເທດ. ເຊິ່ງກໍມີດັ່ງນີ້ເນາະ, ກະຊວງປ້ອງກັນຄວາມສະຫງົບເພິ່ນໄດ້ມີການເປີດການນຳໃຊ້ແອັບພລິເຄຊັນ ຂຽນງ່າຍໆເລີຍນີ້ນະ, ຄັນຖ້າທ່ານຜູ້ຊົມເຫັນເທິງຢູ່ໜ້າຈໍນີ້ກໍຂຽນເລີຍເນາະ, ພິມມາເລີຍເປັນພາສາອັງກິດແມ່ນ LAEID ເນາະ. ອັນນີ້ສຳລັບແອັບນີ້ແມ່ນເພິ່ນໃຊ້ຢ່າງເປັນທາງການແລ້ວໃນຂອບເຂດທົ່ວປະເທດ ເພື່ອໃຫ້ບໍລິການມີຄວາມສະດວກໃນການເຂົ້າເຖິງ ແລະ ການນຳໃຊ້ຂໍ້ມູນພື້ນຖານພົນລະເມືອງ ແລະ ບັດປະຈຳຕົວ ນັບຕັ້ງແຕ່ວັນທີ 18 ກໍລະກົດ 2026 ນີ້ເປັນຕົ້ນໄປ. ສຳລັບແອັບນີ້ເພິ່ນເປີດໃຊ້ແລ້ວເນາະ ແລະ ທັງຫ້ອງການ, ບັນດາກະຊວງ, ອົງການ, ອົງການປົກຄອງທ້ອງຖິ່ນທຸກຂັ້ນ, ແຂວງ, ເມືອງ, ຕາແສງ, ບ້ານ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ພາກສ່ວນທຸລະກິດ ແລະ ພົນລະເມືອງລາວໃນຂອບເຂດທົ່ວປະເທດ ໃຫ້ຮັບຮູ້ ແລະ ກໍມີຄວາມເປັນເອກະພາບກັນໃນການຈັດຕັ້ງປະຕິບັດ ເພື່ອຫັນມານຳໃຊ້ ແລະ ກໍປະກອບຂໍ້ມູນຂອງຕົວເອງເຂົ້າໄປໃສ່ໃນແອັບດັ່ງກ່າວນີ້ເນາະ ແລະ ເພື່ອເປັນເອກະສານອ້າງອີງທາງກົດໝາຍ ໃນການພົວພັນວຽກງານ ແລະ ກໍປະກອບສ່ວນເອກະສານເຮັດທຸລະກຳຕ່າງໆ ໂດຍບໍ່ຈຳເປັນຕ້ອງໄດ້ນຳເອົາປຶ້ມສຳມະໂນຄົວແບບເຈ້ຍທີ່ເຮົານຳໃຊ້ຢູ່ປັດຈຸບັນນີ້ເນາະ. ໝາຍວ່າຕໍ່ໄປນີ້ເຮົາໃຊ້ຜ່ານແອັບໂຕນີ້ແມ່ນເປັນຂໍ້ມູນທີ່ລະອຽດເລີຍເນາະ ບໍ່ຈຳເປັນວ່າຈະຕ້ອງໄດ້ນຳເອົາປຶ້ມສຳມະໂນຄົວໄປ ຫຼືວ່າເອົາບັດອື່ນໆໄປນຳ ໝາຍວ່າ ພົກແຕ່ໂຕນີ້ ພົກແອັບນີ້ເນາະ ມັນຈະມີຂໍ້ມູນລິງເຂົ້າໄປເລີຍເນາະ ສະດວກສະບາຍເນາະ. ແລະ ອັນທີສາມກໍແມ່ນທາງກະຊວງປ້ອງກັນຄວາມສະຫງົບ ເພິ່ນຈະໃຫ້ຢຸດການນຳໃຊ້ບັດປະຈຳຕົວແບບເກົ່າ ຄືເວົ້າເລີຍ ບັດສີຂາວ ແລ້ວກໍບັດສີຂຽວເນາະ. ອັນນີ້ແມ່ນໃຫ້ຢຸດການນຳໃຊ້ຢ່າງເປັນທາງການເລີຍທັງສອງບັດນີ້ ແລະ ຈະບໍ່ສາມາດນຳໃຊ້ບັດດັ່ງກ່າວນີ້ໄດ້ໃນການປະກອບທຸລະກຳຕ່າງໆອີກຕໍ່ໄປ. ໝາຍຄວາມວ່າທ່ານຜູ້ຊົມທ່ານໃດທີ່ໄດ້ນຳໃຊ້ບັດປະຊາຊົນເປັນລະບົບດິຈິຕອນ ບັດດິຈິຕອນນີ້ແມ່ນໃຊ້ໄປໄດ້ເລີຍເນາະ. ເຈົ້າ ແຕ່ວ່າຜູ້ໃດທີ່ຍັງໃຊ້ບັດເກົ່ານີ້ແມ່ນໃຊ້ບໍ່ໄດ້ລະ. ເຈົ້າ ເພາະວ່າເຊິ່ງບັດດັ່ງກ່າວນີ້ກໍຈະສ້າງຄວາມສະດວກສະບາຍຫຼາຍໆຢ່າງ ຄືແຕ່ກ່ອນເຮົາກໍໃຊ້ພົກບັດປະຈຳຕົວແດ່ ພົກສຳມະໂນຄົວໄປແດ່ ແຕ່ປັດຈຸບັນໃຊ້ບັດດັ່ງກ່າວນີ້ສາມາດໃຊ້ນຳກັນ ລິງກັນໄດ້ເລີຍ. ເຈົ້າ ທ່ານຜູ້ຊົມ ເຮົາຈະໄປທີ່ທາງເມືອງບຸນເໜືອ ແຂວງຜົ້ງສາລີ ໄດ້ຈັດກອງປະຊຸມຄະນະກຳມະການຄຸ້ມຄອງການຈັດຕັ້ງປະຕິບັດໂຄງການ ເພື່ອລາຍງານການຈັດຕັ້ງປະຕິບັດກິດຈະກຳປະຈຳປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026. ທ່ານ ປະເສີດ ຄຸນສົມເຮືອງ ຜູ້ປະສານງານໂຄງການ ໄດ້ສະເໜີຜົນການຈັດຕັ້ງປະຕິບັດກິດຈະກຳປະຈຳປີຜ່ານມາ ເດືອນກໍລະກົດ 2025 ຫາ ມິຖຸນາ 2026 ແລະ ການໃຊ້ຈ່າຍດ້ານງົບປະມານໂຄງການ ແມ່ນໄດ້ຈັດຕັ້ງປະຕິບັດແຕ່ວັນທີ 17 ພຶດສະພາ 2024 ຫາ 31 ທັນວາ 2026. ກິດຈະກຳຫຼັກຂອງໂຄງການແມ່ນສະໜັບສະໜູນຊຸມຊົນໃນເຂດຊົນນະບົດຂອງແຂວງຜົ້ງສາລີ ໃຫ້ມີການຟື້ນຟູທາງດ້ານເສດຖະກິດ ແລະ ເຊື່ອມໂຍງເຂົ້າກັບລະບົບຕ່ອງໂສ້ມູນຄ່າທ້ອງຖິ່ນທີ່ມີຄວາມເຂັ້ມແຂງ, ສະໜັບສະໜູນການປົກປັກຮັກສາ ແລະ ຄຸ້ມຄອງຊັບພະຍາກອນທຳມະຊາດຂອງແຂວງຜົ້ງສາລີ. ເພື່ອແນໃສ່ຊຸກຍູ້ການພັດທະນາເສດຖະກິດຂອງທ້ອງຖິ່ນແບບມີຈຸດສຸມຮອບດ້ານ ແລະ ຍືນຍົງ, ສ້າງຄວາມເຂັ້ມແຂງໃຫ້ແກ່ພາກສ່ວນກ່ຽວຂ້ອງໃນທ້ອງຖິ່ນຂອງແຂວງຜົ້ງສາລີ ໃຫ້ຮູ້ຈັກສະພາບທ້ອງຖິ່ນຂອງຕົນດີຂຶ້ນ, ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດໃນທ້ອງຖິ່ນຂອງຕົນແບບຍືນຍົງ ແລະ ຮອບດ້ານ ແລະ ງົບປະມານຂອງໂຄງການທັງໝົດ 629,423 ເອີໂຣ ແລະ ໃຫ້ທຶນແມ່ນອົງການຝຣັ່ງເພື່ອການພັດທະນາ ແລະ ອົງການເຂົ້າຈີ່ເພື່ອປະຊາກອນໂລກ ແລະ ພື້ນທີ່ເປົ້າໝາຍຂອງໂຄງການເພີ່ມທະວີຄວາມເຂັ້ມແຂງທາງດ້ານເສດຖະກິດ ແລະ ຄວາມຍືດຫຍຸ່ນທາງດ້ານສິ່ງແວດລ້ອມຂອງຊຸມຊົນໃນເຂດຊົນນະບົດ, ກຳນົດເອົາເປົ້າໝາຍ 40 ບ້ານໃນສອງເມືອງ ສຳເລັດຄັດເລືອກເອົາອາສາສະໝັກຂັ້ນບ້ານຂອງເມືອງຜົ້ງສາລີຈຳນວນ 10 ບ້ານເປົ້າໝາຍ ແລະ ເມືອງບຸນເໜືອຈຳນວນ 14 ບ້ານເປົ້າໝາຍ ແລະ ຝຶກອົບຮົມໃຫ້ຫົກບົດຮຽນຄື ແນະນຳແຜນຝຶກອົບຮົມດ້ານເສດຖະກິດຄອບຄົວ, ລາຍຮັບ ແລະ ຄ່າໃຊ້ຈ່າຍທີ່ກ່ຽວຂ້ອງ, ການຖອນເງິນ ແລະ ການລົງທຶນຂອງຄອບຄົວ, ການສ້າງແຜນທຸລະກິດ, ຄວາມສຳຄັນຂອງບົດບາດຍິງຊາຍໃນເສດຖະກິດຄອບຄົວ ແລະ ເສັ້ນທາງສູ່ເປົ້າໝາຍເສດຖະກິດຄອບຄົວ. ພ້ອມນັ້ນ ຜູ້ເຂົ້າຮ່ວມຍັງໄດ້ຮັບຟັງຄວາມຄືບໜ້າດ້ານຕົວຊີ້ວັດຂອງໂຄງການ ແລະ ທິດທາງແຜນການປະຈຳທ້າຍປີ 2026 ຂອງໂຄງການ, ແຜນການຂະຫຍາຍໄລຍະເວລາອອກໄປຕື່ມ 3 ເດືອນ. ພ້ອມນັ້ນ ໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ໄປເບິ່ງຊາວກະສິກຳບ້ານສົມບູນ ແຂວງຫຼວງພະບາງ ໄດ້ປູກໝາກນັດຕາມສັນພູເປັນສິນຄ້າສົ່ງອອກທັງພາຍໃນ ແລະ ຕ່າງປະເທດ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ. ທ່ານ ຄຳມີ ປະທານຄະນະກຳມະການປົກຄອງບ້ານສົມບູນ ໄດ້ຕາງໜ້າໃຫ້ກັບປະຊາຊົນ ລາຍງານຜົນສຳເລັດຂອງການຜະລິດໃຫ້ຮູ້ວ່າ ບ້ານສົມບູນມີ 90 ຄອບຄົວ, ພົນລະເມືອງ 438 ຄົນ. ປະຊາຊົນໄດ້ຍຶດຖືເອົາການປູກຝັງເປັນອາຊີບຕົ້ນຕໍ. ອັນພົ້ນເດັ່ນແມ່ນການປູກໝາກນັດ ມີເນື້ອທີ່ 480 ກວ່າເຮັກຕາ, ໂດຍປູກຕາມສັນພູ, ຍ້ອນພື້ນທີ່ເປັນເຂດພູດອຍເປັນສ່ວນໃຫຍ່. ໃນປີ 2025 ຜ່ານມາ, ການປູກໝາກນັດໄດ້ສ້າງລາຍຮັບໃຫ້ປະຊາຊົນຫຼາຍຂຶ້ນ, ເຮັດໃຫ້ຊີວິດການເປັນຢູ່ດີຂຶ້ນເປັນກ້າວໆ. ມາຮອດເດືອນມິຖຸນາປີ 2026 ສາມາດຂາຍຜົນຜະລິດໄດ້ແລ້ວ 3 ຕື້ກວ່າກີບ, ສ່ວນໃຫຍ່ແມ່ນສົ່ງອອກໄປປະເທດຫວຽດນາມ ແລະ ມີພໍ່ຄ້າແມ່ຄ້າບັນດາແຂວງອ້ອມຂ້າງມາຮັບຊື້ກັບສວນໄປຈຳໜ່າຍຕໍ່. ຂ້າພະເຈົ້າຊື່ລະແມ່ນ ຄຳມີ ລອຍພະສິດ ນາຍບ້ານບ້ານສົມບູນ ແລະ ຢູ່ບ້ານສົມບູນມີຄອບຄົວຈຳນວນ 90 ຄອບຄົວ. ວ່າປະຊາຊົນບ້ານສົມບູນນີ້ສ່ວນຫຼາຍມັນຈະປູກແຕ່ໝາກນັດ, ເຮັດນາປູກໝາກນັດ. ແລະ ມີເນື້ອທີ່ໝາກນັດນີ້ປະມານ 480 ເຮັກຕາ ແລະ ປູກໝາກນັດນີ້ 2,400,000 ເບ້ຍ. ຖ້າທຽບໄລຍະເບື້ອງຫຼັງຕອນເຮົາຍັງບໍ່ໄດ້ປູກໝາກນັດ ແລ້ວກໍມາທຽບໃສ່ຊຸມື້ນີ້ ຖືວ່າຊຸມື້ນີ້ຖືວ່າຊີວິດການເປັນຢູ່ຂອງປະຊາຊົນຖືວ່າດີຂຶ້ນຫຼາຍເນາະ. ກໍມີຕະຫຼາດສົ່ງອອກເນາະ ເປັນຕົ້ນກໍແມ່ນໂຮງງານຫວຽດນາມຢູ່ຮ່າໂນ້ຍໂຮງງານໜຶ່ງ ແລ້ວກໍໂຮງງານທີສອງຢູ່ນະຄອນວິງໂຮງງານໜຶ່ງເນາະ. ຕະຫຼາດພາຍໃນກໍຫຼວງພະບາງ, ອຸດົມໄຊ ແລ້ວກໍມີສະຫວັນນະເຂດ, ປາກເຊ ແລ້ວກໍນະຄອນຫຼວງ. ໂອກາດນີ້ ທ່ານ ບຸນເຫຼືອມ ມະນີວົງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄວາມດຸໝັ່ນຂະຫຍັນພຽນຂອງປະຊາຊົນ ທີ່ຮູ້ຈັກຜັນຂະຫຍາຍທ່າແຮງຂອງພື້ນທີ່ໃຫ້ກາຍເປັນສວນໝາກໄມ້ເສດຖະກິດທີ່ສ້າງລາຍຮັບໝັ້ນຄົງ ແລະ ສາມາດຍົກລະດັບຄຸນນະພາບຊີວິດໃຫ້ດີຂຶ້ນ. ພ້ອມນັ້ນ, ທ່ານໄດ້ເນັ້ນໜັກໃຫ້ຊາວກະສິກອນ ກໍຄືປະຊາຊົນບ້ານສົມບູນ ສືບຕໍ່ພັດທະນາເຕັກນິກການປູກທີ່ທັນສະໄໝ ແລະ ຮັກສາຄຸນນະພາບຂອງຜົນຜະລິດ ເພື່ອສ້າງຄວາມເຊື່ອໝັ້ນໃຫ້ແກ່ຜູ້ບໍລິໂພກ ແລະ ຮັບປະກັນລາຍໄດ້ທີ່ໝັ້ນຄົງ. ໂອກາດດຽວກັນ, ທ່ານພ້ອມຄະນະໄດ້ຢ້ຽມຢາມສຳນັກງານຕາແສງຜາເກັ່ງ, ທັງຊຸກຍູ້ການເຝົ້າລະວັງສະພາບດິນເຈື່ອນຖົມທາງ ຢູ່ເສັ້ນທາງຫຼວງແຫ່ງຊາດເລກທີ 13 ເໜືອ ລະຫວ່າງເມືອງພູຄູນ ແຂວງຫຼວງພະບາງ ຫາເມືອງກາສີ ແຂວງວຽງຈັນຕື່ມອີກ. ທັງໝົດນີ້ຄືການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້, ໂຄສົກທັງສອງພ້ອມກັບທີມຂ່າວລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.